າຍດີ ມື້ນີ້ຊິມາແບ່ງປັນກ່ຽວກັບການປັບຮູບຈາກ Lightroom Blender ສູ່ Photoshop ເພື່ອປັບແຕ່ງຮູບພາບເນາະ ໃຫ້ມີສີສົດໃສ ແລ້ວກໍມີຄວາມຄົມຊັດຂຶ້ນເນາະ ຕາມສຳເນາະ. ຊິເປີດ Lightroom Adobe Lightroom ຂຶ້ນມາເລີຍ. ຫຼັງຈາກເປີດ Lightroom ຂຶ້ນມາແລ້ວເນາະ, ໜ້າຕ່າງຂອງ Lightroom ເນາະ ເພິ່ນຈະມາ import ຮູບພາບທີ່ເຮົາຕ້ອງການເສຍກ່ອນເນາະ. ໃຫ້ມາຄົ້ນຫາໄຟລ໌ທີ່ເຮົາບັນທຶກຮູບພາບເອົາໄວ້ເນາະ, ທີ່ວ່າຮູບພາບທີ່ເຮົາ ກ່ອນອື່ນຈະໃຫ້ເຮົາເຊັກເປັນເກັບມ້ຽນໄຟລ໌ຂອງຮູບພາບໄວ້ເສຍກ່ອນ ເພື່ອສະດວກໃນການຄົ້ນຫາຮູບພາບທີ່ເຮົາເກັບມ້ຽນໄວ້ເນາະ. ຊິເກັບໄວ້ດິກ C ດິກ D ອັນໃດກໍແລ້ວແຕ່ ເອົາແຕ່ບັນດາເພື່ອນໆຊິເກັບມ້ຽນໄວ້ເນາະ, ແຕ່ວ່າສຳລັບຂ້ອຍເອງ ເພື່ອຄວາມປອດໄພ ຈະເກັບມາໄວ້ດິກ D ທີ່ເຮົາສາມາດບັນທຶກໄວ້ເນາະ. ວ່າຕົວນີ້ເຮົາຊິມາຄົ້ນຫາກັນເນາະ. ຮູບພາບທີ່ເຮົາຄົ້ນຫາຊິແມ່ນເອີ້ນໄຟລ໌ຂຶ້ນມາເນາະ, ເອີ້ນໄຟລ໌ຂຶ້ນມາແລ້ວ ມາເລືອກເອົາເນາະ, ເລືອກເອົາ. ຄັນຖ້າເຮົາຕ້ອງການເອົາຮູບດຽວ ກໍໃຫ້ອັນເຊັກເຂົ້າໄປທັງໝົດເລີຍ. ຄັນຖ້າຈະເອົາຮູບດຽວເນາະ ກໍກຽມເຊັກເອົາ ມາຕິກໃສ່ເນາະ. ຊິເລື່ອນລົງມາ ເລືອກເອົາ ທີ່ວ່າຊິເຊັກເອົາຮູບນີ້ເນາະ, ເອົາຕົວນີ້ມາຕົບແຕ່ງເນາະ. ເປັນຮູບນັກສຶກສາວິທະຍາໄລວິຊາຊີບເນາະ. ຈາກນັ້ນ ຫຼັງຈາກເຮົາໄດ້ແລ້ວເນາະ, ຫຼັງຈາກເຮົາໄດ້ແລ້ວກໍ import ເຂົ້າໄປເນາະ, import ເຂົ້າໄປເນາະ. ເພາະວ່າຕົວນີ້ເຮົາ import ໄປແລ້ວເນາະ, import ອອກສູ່ໜ້າຕ່າງແລ້ວ ມັນຈະເປັນສີມົວໆນີ້ເນາະ. ກໍຊິໄປເບິ່ງນຳກັນ ເພາະວ່າເຮົາ import ໄປບາດໜຶ່ງແລ້ວເນາະ, ມັນກໍເປັນຕົວນີ້ເນາະ. ຈັ່ງຊັ້ນຊິມາພາເພື່ອນໆຕົບແຕ່ງກັນໄປເລີຍເນາະ. ອັນນີ້ເປັນຮູບຕົວແບບເນາະ, ຮູບຕົວແບບກໍຖ່າຍມາກໍພໍຈະຖ່າຍພໍໄດ້ຮູບພາບເນາະ, ແຕ່ກໍຄວາມລະອຽດຂອງພາບນີ້ກໍຈະບໍ່ຄ່ອຍຈະຄົມຊັດພຽງເທົ່າໃດ ເພາະວ່າຖ່າຍເປັນໄຟລ໌ JPEG ເນາະ. ແຕ່ວ່າສິ່ງທີ່ດີ ເຮົາແນະນຳໃຫ້ຖ່າຍເປັນໄຟລ໌ RAW ເດີເນາະ, ຖ່າຍເປັນໄຟລ໌ RAW ເພື່ອມາຕົບແຕ່ງພາບຈະໃຫ້ມີຄວາມລະອຽດ ແລະ ຄົມຊັດຂຶ້ນຕື່ມ ແລ້ວກໍເປັນໄຟລ໌ຂະໜາດໃຫຍ່ກວ່າເນາະ. ໄຟລ໌ JPEG ນີ້ ສຳລັບໄຟລ໌ JPEG ເປັນໄຟລ໌ຂະໜາດນ້ອຍເນາະ. ແຕ່ວ່າແນວໃດກໍດີ ຫຼັງຈາກທີ່ໄດ້ຮູບພາບແລ້ວ ກໍຊິພາເພື່ອນໆໄປຕົບແຕ່ງນຳກັນເນາະ ວ່າຈະເຮັດແບບໃດ. ກ່ອນອື່ນເຮົາຊິຂໍແນະນຳປິດຕົວນີ້ໄປໄວ້ດ້ານຂ້າງ ເພື່ອໃຫ້ໂຊ ເພື່ອໃຫ້ໜ້າຕ່າງຂອງໄຟລ໌ພາບນີ້ໃຫຍ່ຂຶ້ນແດ່ເນາະ, ຈຶ່ງຈະສະດວກໃນການຕົບແຕ່ງເນາະ. ກ່ອນອື່ນເຮົາຊິເຂົ້າມາຫາ ກ່ອນຊິຕົບແຕ່ງ ເຮົາກໍເຂົ້າມາຫາ Develop ນີ້ເສຍກ່ອນເນາະ, Develop ໃນການຕົບແຕ່ງ. ລອງສີໃສ່ກໍສາມາດປັບໄດ້ເລີຍ. ໃຫ້ປັບເທັມນີ້ມາຊ້າຍໜ້ອຍໜຶ່ງເນາະ. ຈາກນັ້ນກໍໃຫ້ມາປັບ Exposure ນີ້ຂຶ້ນເນາະ, Exposure ຂຶ້ນໜ້ອຍໜຶ່ງ ແລ້ວກໍປັບ Contrast ລົງ, ເອົາຂຶ້ນໜ້ອຍໜຶ່ງເນາະ. Contrast ແລ້ວກໍເຂົ້າມາປັບຢູ່ Shadow ເນາະ, Shadow ນີ້ເອົາລົງປະມານຈັກ -10 ນີ້ເນາະ. ແລ້ວ Highlight ນີ້ກໍປະໄວ້ຄົງທີ່ເສຍກ່ອນ, Black ນີ້ກໍເອົາລົງໜ້ອຍໜຶ່ງ. ຖ້າເອົາຂຶ້ນຈະ ສີມັນຈະຈືດຈາງເນາະ, ເຮົາຈະເອົາລົງເນາະ ເພື່ອຄວາມເງົາມືດແດ່ເລັກນ້ອຍເນາະ. ຈາກນັ້ນໃຫ້ມາປັບຢູ່ຕົວຂອງພີ້ເລີຍ, ປັບ Color ເນາະ, ເປັນແບບແຖວ Saturation ກັບ Luminance ເນາະ, ໃຫ້ປັບສີ ປັບແສງນີ້ເປັນ Vibrance ເສຍກ່ອນເນາະ. ອັນນີ້ ຂໍປັບ Red ນີ້ໄປທາງໄດ້ຈັກໜ້ອຍເນາະ, ໄປບວກໜ້ອຍໜຶ່ງ. ມາ -5 ເນາະ ໃສ່ orange ນີ້ເດ້ orange ນີ້ ບວກ 10 ໜ້ອຍໜຶ່ງ ແລ້ວກໍມາເບິ່ງສີຜົມເນາະ ແລ້ວກໍສີເຄື່ອງແບບເນາະ. Green green ສີ green ອາດຈະມີ ປັບສີ green ຂຶ້ນໜ້ອຍໜຶ່ງ ຈັກລົບຈັກບວກ 22 ນີ້ກໍອາດຈະໄດ້ເນາະ ແລ້ວກໍ purple ນີ້ ເອົາ purple ນີ້ ເອົາ purple ນີ້ຂຶ້ນ ເປັນສີຟ້ານະ blue ນີ້ ເລັກນ້ອຍເນາະ. ຈາກນັ້ນກໍມາປັບ luminance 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 ຈະເປັນສີສົບເດີເນາະ ນີ້ປັບເປັນສີແດງໆເນາະ ສີໃຫ້ຮິມສົບນີ້ຂຶ້ນແດ່ເລັກນ້ອຍເນາະ. ຂຶ້ນຫຼາຍໂພດ ກໍເອົາຂຶ້ນປະມານຈັກ 10 ນີ້ກໍໄດ້ແລ້ວເນາະ ບວກ 10 ເນາະ. ແລ້ວເຂົ້າມາຫາສີທອງ ເປັນເນື້ອຜິວເນາະ ເນື້ອຜິວ ບວກຂຶ້ນໄດ້ເລັກນ້ອຍ. ຜິວຂອງຕົວແບບກໍຊິກົມກືນຂຶ້ນມາໜ້ອຍໜຶ່ງເນາະ. ສົມທຽບເບິ່ງກ່ອນເນາະວ່າ ຕົ້ນສະບັບກັບທີ່ຫຼັງເຮົາປັບແລ້ວເນາະ ມາເບິ່ງຕົວຈິງນຳກັນ ເນາະ ຈະມີຄວາມແຕກຕ່າງກັນຫຼາຍເນາະ. ໂຕນີ້ຈະເປັນໂຕທີ່ຕົ້ນສະບັບ ໂຕນີ້ເປັນໂຕທີ່ວ່າເຮົາສາມາດປັບແຕ່ງມາໜ້ອຍໜຶ່ງແລ້ວເນາະ. ໂຕນີ້ຈະເປັນສີໂທນໄປມາກັບກ້ອງ ເປັນໂທນເຫຼືອງໄປຕາມສະໄຕຂອງກ້ອງ Canon ເນາະ. ໂຕນີ້ຈະສີຄົມກົມກືນຂຶ້ນມາເນາະ ເຊິ່ງເຮົາຊິຄ່ອຍປັບໄປຕື່ມໜ້ອຍໜຶ່ງເນາະ. ເອົາສີແດງເຂັ້ມ ອັນໜຶ່ງ ຈາກນັ້ນເຮົາຊິໄປເບິ່ງ ຈາກນັ້ນເຮົາໄປເບິ່ງສີເສື້ອ ເນື້ອເສື້ອນີ້ເສຍກ່ອນເນາະ ເຮົາເປັນວາຍ ສີຂາວລົງເນາະ ເພາະວ່າໃບໜ້າຈະຂຶ້ນເກີນຂາວຫຼາຍເກີນໄປ ເຮົາຈະເອົາລົງ ເອົາຂຶ້ນໜ້ອຍດຽວເນາະ. ນະ ສີຈະກົບກືນແຈ້ງຂຶ້ນມາຕື່ມເນາະ. ເຮົາຈະເອົາ contrast ລົງ ເອົາ contrast ຂຶ້ນຫຼາຍແລ້ວ ເຮັດໃຫ້ເນື້ອຜິວຈະເປັນຮູບດ້ານໆເນາະ ຮູບແຂງໆເນາະ ຈະເອົາລົງສີນຸ່ມເລັກນ້ອຍເນາະ. ຈາກນັ້ນໃຫ້ໄປປັບ curve ເລັກນ້ອຍເນາະ curve ເນາະ ໃຫ້ເອົາຈຸດນີ້ເນາະ ໄປວາງໃສ່ ແຕ່ລະ ເອົາຈຸດທີ່ເຮົາຕ້ອງການເນາະ ແລ້ວກໍດຶງເນາະ ດຶງຕາມຄວາມຕ້ອງການເລີຍເນາະ ປັບໄປເລີຍເນາະ ສີມັນຈະຕ່າງໄປເນາະນີ້ ເຫັນ ບັນດາທ່ານຈະເຫັນ ສັງເກດເຫັນເນາະ. ຈາກນັ້ນເຂົ້າໄປປັບຕົວ sharp ຕົວ ຂົ້າໄປປັບໜ້ອຍໜຶ່ງເນາະ ໂຕດີເທວເນາະ ໄປປັບໂຕດີເທວ. ໃຫ້ກົດໂຕນີ້ເບົາໜ້ອຍໜຶ່ງເນາະ ເພີ່ມໜ້ອຍໜຶ່ງ ແລ້ວໃຫ້ປັບ ໃຫ້ກົດ Alternate ຄ້າງໄວ້ເນາະ ແລ້ວເອົາ Radius ນີ້ຂຶ້ນເນາະ Radius ນີ້ຂຶ້ນໄປ ເຮົາຈະເບິ່ງຄວາມລະອຽດ ຄວາມແຕກຕ່າງເນາະ. ຄັນເອົາຂຶ້ນຫຼາຍກໍຈະເຮັດໃຫ້ຟົ້ງໆຂຶ້ນມາບໍ່ ຈະເປັນຟົ້ງໆຂຶ້ນມາຫຼາຍເນາະ ຈະຄົມຂຶ້ນມາຫຼາຍ. ຈັ່ງຊັ້ນເຮົາຈະບໍ່ຂຶ້ນຫຼາຍເນາະ ເພື່ອອັນນີ້ ລອງເບິ່ງເນາະ ມັນຈະລຽບນຽນໄປເລີຍ ຈະບໍ່ຟົ້ງເນາະ. ຈັ່ງຊັ້ນເຮົາຈະຂຶ້ນ ເອົາຂຶ້ນ ເອົາ Radius ຂຶ້ນໄປປະມານນີ້ ແລ້ວກໍເອົາດີເທວນີ້ ດີເທວນີ້ສາມາດເອົາຂຶ້ນ ຈະເຮັດໃຫ້ຜິວມັນຈະນັ້ນເນາະ ເຮົາຈະເອົາຄ່ອຍເອົາລົງປະມານນັ້ນເນາະ ເພື່ອມັນ ແລ້ວມາດ້ານລຸ່ມໂຕ Luminance ເນາະ Luminance ກໍຊິໄດ້ເອົາຂຶ້ນຄືກັນເນາະ ໃຫ້ເອົາ Contrast ນີ້ຂຶ້ນເນາະ ດີເທວນີ້ຂຶ້ນໄປໜ້ອຍໜຶ່ງເນາະ ເພື່ອຄວາມກົມກືນກັນເນາະ ຈະເຮັດໃຫ້ພາບນີ້ ແລ້ວກໍເຮັດໃຫ້ນຸ້ມຂຶ້ນໄປອີກເນາະ. ຄັນຖ້າເຮົາບໍ່ກົດ Alternate ຄ້າງໄວ້ ຈະບໍ່ສາມາດດຶງ ເຮົາຈະບໍ່ໄດ້ເນາະ ເຮົາຈະບໍ່ຮູ້ເນາະ ເຮົາຈະກົດ Alternate ຄ້າງໄວ້ເນາະ ເຮົາຈະເຫັນພາບຂອງມັນຈະປັບສີໃຫ້ເຮົາເອງ. ດີເທວເຂົ້າໄປຕື່ມນະ ໂຕ ມາຂໍ້ທີ່ເທິງນີ້ຄືກັນ ປັບໂຕ Sharp ນີ້ຄືນເນາະ ປັບ Sharp ນີ້ຄືນເນາະ ເອົາ Radius ນີ້ຂຶ້ນອີກເນາະ. ຄັນເຮົາປັບໜ້ອຍກໍເອົາ Radius ຂຶ້ນອີກ ເອົາດີເທວນີ້ຂຶ້ນໄປຕື່ມໜ້ອຍໜຶ່ງເນາະ Mask ນີ້ຂຶ້ນໄປອີກ ເຮົາຈະ ອັນນີ້ເຮົາເອົາຂຶ້ນໄປສູງ ເພື່ອວ່າໃຫ້ມັນລົບ ລິ້ວລອຍອອກໄປເບິດເລີຍເນາະ ຈະໃຫ້ສັງເກດເຫັນເນາະ. ຈາກນັ້ນ ສຳລັບອອກຈາກໂຕນີ້ແລ້ວເນາະ ຈະເຫັນສີຜິວເນາະ ສີຜິວ ແລ້ວຮູບຮ່າງໜ້າຕາຂອງຕົວແບບຈະສົດໃສ ສີຕົວແບບນະຈະສົດໃສຂຶ້ນ. ຈາກນັ້ນເຮົາຢາກໄປປັບແປງຈຸດທີ່ຕ່າງໆ ທີ່ວ່າດ້ານທີ່ວ່າຕົວແບບ ດ້ານຂວາມືຂອງຕົວແບບນີ້ຢາກຈະສີແຈ້ງຂຶ້ນຫຼາຍເນາະ ແລ້ວເຮົາຈະເອົາລົງໜ້ອຍໜຶ່ງເນາະ ຈຸດທີ່ເຮົາຕ້ອງການນີ້ ເຮົາຈະໄປປັບເອົາໂຕພາຍເນາະ ຄລິກໂຕ Radius ນີ້ເນາະ ຄລິກໂຕ Radius ນີ້ກໍສາມາດກົດເນາະ ປຸ່ມ ແລ້ວກໍລາກມາ ລາກມາເນາະ ຕາມຕ້ອງການ ແລ້ວກໍມາວາງໃສ່ໃບໜ້ານີ້ເນາະ ມາວາງໃສ່ຈຸດໃບໜ້າ ທີ່ຂອບເຂດທີ່ເຮົາຕ້ອງການ ເຮົາວາງໃສ່ເລີຍເນາະ. ຈາກນັ້ນໃຫ້ມາເລື່ອນເມົາສ໌ລົງມາຄລິກ Inverse ນີ້ເນາະ ແລ້ວເຮົາຈະເອົາຕົວ Exposure ລົງເນາະ Exposure ລົງ Exposure ລົງເນາະ ໃຫ້ມັນມີຄວາມມືດລົງແດ່ເລັກນ້ອຍເນາະ Exposure ລົງ. ເອົາຂຶ້ນໜ້ອຍໜຶ່ງເນາະ ໜ້ອຍໜຶ່ງເນາະ. ໄດ້ປະມານນີ້ ກົດ Done ໄປເລີຍເນາະ. ແລ້ວເມື່ອເຮົາມາ ແລ້ວຈາກນັ້ນເຮົາກໍມາຣີວິວເບິ່ງເນາະວ່າ ຕົວແບບເດີມກັບຕົວແບບທີ່ວ່າ ທີ່ເຮົາປັບແລ້ວເປັນແນວໃດເນາະ. ວ່າສີສັນມັນຈະຕ່າງກັນໄປຫຼາຍເນາະ ມັນຈະແຕກຕ່າງກັນໄປຫຼາຍ. ຕົວດ້ານຊ້າຍນີ້ເປັນຕົ້ນສະບັບເນາະ ຕົວດ້ານຂວາມືນີ້ກໍເປັນຕົວທີ່ເຮົາປັບມາແລ້ວເນາະ ແຕ່ໂທນສີຈະຕ່າງກັນ. ຈາກນັ້ນທີ່ເຮົາໄດ້ສີທີ່ວ່າສົດໃສຂຶ້ນມາແລ້ວເນາະ ເຮົາຊິໄປເຣນເດີໄປຫາປັບແຕ່ງຢູ່ Photoshop ອີກຕື່ມບາດໜຶ່ງເນາະ. ກ່ອນອື່ນແມ່ນວ່າໃຫ້ໄປຄລິກຂວາໃສ່ຕົວແບບທີ່ເຮົາປັບແຕ່ງ ຕົວແບບເປັນຕົວ ໃຫ້ຄລິກຂວາໃສ່ເນາະ ຄລິກຂວາແລ້ວກໍ Edit In ເຂົ້າໄປ Edit In ເຂົ້າໄປແລ້ວໃຫ້ໄປ Edit Editing Adobe Photoshop ນີ້ເນາະ ຄລິກເຂົ້າໄປ. ແລ້ວກໍຫຼັງຈາກມັນໂຊໜ້າຕ່າງນີ້ຂຶ້ນມາແລ້ວ ໃຫ້ຄລິກ Edit ໄປເລີຍ ແລ້ວກໍເຂົ້າໄປ Render ລໍຖ້າເນາະ. ຫຼັງຈາກໃນເມື່ອທີ່ເຮົາ Render ມາສູ່ Photoshop ໄດ້ຮຽບຮ້ອຍແລ້ວເນາະ ກໍໃຫ້ມາສັງເກດເບິ່ງ ເກັບກຳລາຍລະອຽດຕາມໃບໜ້າ ແລ້ວກະພາກສ່ວນຕ່າງໆຂອງຕົວແບບຕື່ມເນາະ ເພື່ອໃຫ້ໄດ້ຮູບຕາມຄວາມຕ້ອງການທີ່ເຮົາຊິປັບແຕ່ງໃຫ້ຕົວແບບເນາະ ໃຫ້ມີສີສົດໃສ ແລ້ວກໍເກັບລາຍລະອຽດຕື່ມໆເນາະ. ກ່ອນອື່ນກໍແມ່ນວ່າໃຫ້ໄປເກັບເອົາໃບໜ້າຂອງຕົວແບບນີ້ອອກສາກ່ອນ ຕາມຈຸດດ່າງດຳ ຈຸດທີ່ວ່າຜິວບໍ່ນຽນອອກກ່ອນເນາະ ໃຫ້ໄປນຳໃຊ້ເຄື່ອງມື Patch Tool ນີ້ເນາະ ກໍຂີດອ້ອມເອົາ ເອົາອອກໄປເລີຍ. ຕົວແບບພຽນເນາະ. ກ້ອງຄິ້ວຕາເນາະ ຄືວ່າຜິວບໍ່ສະເໝີ ໃຫ້ປັບເນາະ ປັບຄືນໝົດເລີຍ. ໃນເມື່ອເຮົາເກັບລາຍລະອຽດຈຸດດ່າງດຳຂອງໃບໜ້າຂອງຕົວແບບອອກແລ້ວເນາະ ກໍໃຫ້ເກັບໄປທີ່ດ້ານລຸ່ມເນາະ ກໍຄືເບື້ອງລຸ່ມຄືແຂ້ງມືເນາະ ທີ່ຈຸດທີ່ມືນີ້ ບ່ອນໃດກໍເກັບໃຫ້ໝົດເນາະ ເກັບອອກ ເພື່ອຄວາມລະອຽດຂອງພາບເນາະ ຄ່ອຍໆເກັບເຂົ້າໄປ ເກັບແບບນີ້ຕະຫຼອດໄປເນາະ ເກັບຕາມໆໄປໂລດ. ໃຫ້ມາເລືອກເຄື່ອງມືໂຕທີໜຶ່ງນີ້ເລີຍເນາະ ໂຕ forward ນີ້ ແລ້ວກໍມາເລືອກເອົາຫົວແປງຕາມຂະໜາດ ຊູມເຂົ້າມາເລີຍ ຫົວແປງຕາມຂະໜາດຕ້ອງການເນາະ ຢາກໃຫ້ໃຫຍ່ກໍເອົາຂຶ້ນໄປເນາະ. ຫຼັງຈາກໄດ້ແລ້ວກໍໃຫ້ເຮົາກົດເມົາສ໌ຄ້າງເນາະ ແນບເຂົ້າໄປເລີຍເນາະ ແນບຫຸ່ນເຂົ້າໄປເນາະ. ຢາກໃຫ້ນ້ອຍກໍເລືອກຫົວແປງຊາຍເອົາລົງ ເອົາຕາມຈຸດທີ່ເຮົາຕ້ອງການໃຫ້ມັນພໍດີ. ໃຫ້ກົດແນບໄປນີ້ ຕາມນີ້ໄປຕະຫຼອດເນາະ ໃຫ້ຈົນວ່າຕົວແບບເຮົາໄດ້ຕາມຄວາມຕ້ອງການຂອງເຮົາ. ຫຼັງຈາກບີບ ເຮົາມາບີບຫຸ່ນເສື້ອນີ້ອີກເນາະ. ບ່ອນໃດທີ່ບໍ່ເໝາະສົມກໍສາມາດບີບເຂົ້າໄປໄດ້. ຈາກນັ້ນກໍໃຫ້ກົດໂອເຄໄດ້ເລີຍ ຖ້າວ່າເຮົາບີບຫຸ່ນໄດ້ຮຽບຮ້ອຍແລ້ວ ລະໃຫ້ແບບ ຫຼັງຈາກເຮົາໄດ້ ເຮົາໄປເຂົ້າຫາຟີເຈີບັດຄີໄຟລ໌ຕື່ມຄັ້ງໜຶ່ງ. ຈາກນັ້ນມາບີບຫຸ່ນອີກເນາະ, ມາບີບບ່ອນທີ່ເຮົາຕັດໃຫ້ມັນກົມກືນກັນ. ແນະນຳໃຫ້ຫົວແປງໃຫຍ່ໜ້ອຍໜຶ່ງເນາະ ເພື່ອມັນຈະກວມເອົາເນື້ອທີ່ທັງໝົດ. ໜີບ ເຮົາກໍບີບເຂົ້າໄປ ບ່ອນໃດທີ່ມັນໃຫຍ່ກໍບີບເຂົ້າໄປເນາະ, ຍູ້ເຂົ້າໄປ ກົດເມົາສ໌ຄ້າງ ແລ້ວກໍຍູ້ເຂົ້າໄປ ໂນ້ມເຂົ້າໄປເນາະ. ມັນຈຶ່ງຈະບໍ່ ສັງເກດຈະເປັນເນື້ອແທ້. ຕົວທີ່ມັນວຳເຂົ້າໄປ ເຮົາສາມາດດຶງອອກໄດ້ເດີ, ດຶງອອກໄດ້ເນາະ. ຈາກນັ້ນເຮົາບີບຫຸ່ນໄດ້ພໍດີແລ້ວ ໃຫ້ກົດໂອເຄ ແລ້ວມາປັບສີສົບນີ້ໃຫ້ຕົວເດີມອີກເດີ. ໃຫ້ກົດເຂົ້າເຄື່ອງມືຕົວນີ້ ແລ້ວກໍເພີ່ມເອົາປະມານ ເອົາສີ່ ເອົາຫ້ານີ້ເນາະ ເອົາສອງ ເອົາສອງເດີ ໃຫ້ກົດຕັດໄປເນາະ. ໃຫ້ກຽດເອົາແຕ່ບັນດາຮິມສົບຂອງຕົວແບບນີ້ ເພື່ອຊິເຮັດໃຫ້ມີຂອບຮິມສົບຂອງພວກຂອບຮິມສົບຂອງຕົວແບບນີ້ຈະເປັນແບບຄືແທ້ເລີຍເນາະ. ສາມາດເພີ່ມ Ctrl B ຂຶ້ນເນາະ ເພື່ອເພີ່ມລິບສະຕິກໃຫ້ກັບຕົວແບບ. ຈາກນັ້ນໃຫ້ມາບ່ອນໃບໜ້າ ບ່ອນໃດທີ່ມັນບໍ່ຄ່ອຍກົມກືນກໍໃຫ້ມາແປງຄືນໄດ້ເນາະ, ດຶງຄືນໄດ້ເນາະ. ຫຼັງຈາກນັ້ນໃຫ້ມາກົດ Ctrl J ເນາະ ເພື່ອ copy ຕົວແບບເນາະ, copy ຕົວແບບ. ຈາກນັ້ນເຮົາ Ctrl J ເນາະ, ກົດ Ctrl J ກ່ອນ ແລ້ວໃຫ້ເຂົ້າມາຄລິກຟີເຕີເນາະ, ແມ່ນເຂົ້າຫາຟີເຕີ Blur Gaussian Blur ໃຫ້ຕັ້ງເອົາ 3.5 ແລ້ວກໍປະມານຢາກໃຫ້ມັນນຸ້ມນຽນແດ່ເລັກນ້ອຍ ກໍປະມານຢູ່ເອົາ 2 2.5 ນີ້ກໍຫາກຈະໄດ້ເນາະ, ແລ້ວກໍກົດໂອເຄ. ແລ້ວຕົວລຸ່ມເນາະ ເຂົ້າມາຕົວທີໜຶ່ງ ຕົວແບັກກຣາວ ເຂົ້າໄປຫາ Image Apply Image ຕົວນີ້ໃຫ້ມາຕັ້ງເປັນຕົວເລເຢີນີ້ ເຂົ້າມາເປັນເລເຢີນີ້ ຕົວທີໜຶ່ງນີ້ເນາະ ເຂົ້າໄປຫາ Image Apply Image ແລ້ວເຂົ້າມາຕັ້ງຕົວນີ້ໃຫ້ເປັນເລເຢີແບັກກຣາວ RGB ຕົວນີ້ໃຫ້ເປັນ RGB ຕົວນີ້ເປັນ Subtract ແລ້ວຕົວນີ້ 100 ຕົວນີ້ ສະກໍເປັນ 2 Opacity ນີ້ເປັນ 100 Offset 128 ກໍໂອເຄ. ຈາກນັ້ນໃຫ້ມາປ່ຽນຕົວເລເຢີໜຶ່ງນີ້ມາເປັນ Normal ນີ້ມາເປັນ Linearize ເນາະ, Linearize ແລ້ວກໍໃຫ້ມາປັບຕົວເມນູຕົວລຸ່ມເນາະ, ຕົວລຸ່ມແລ້ວມາເອົາເຄື່ອງມື Lasso Tool ແລ້ວກໍມາຂີດອ້ອມເອົາ ຕົວແບບຂີດອ້ອມເອົາ ຕົວແບບຂີດເອົາໂລດເນາະ, ຂີດອ້ອມເອົາ ເຂົ້າໄປຫາ Blur Filter Blur Gaussian Blur ໂອເຄເນາະ, ຜິວຈະນຽນຂຶ້ນເນາະ. ຂຽນອອກບໍ່? ເນາະ Letter Gazelle ເຫັນບໍ່? ຈະຮູບຂອງຕົວແບບຈະຜິວນຽນຂຶ້ນຫຼາຍ. ຕັດຂອບເອົາໄປໂລດເນາະ. ແນະນຳບໍ່ໃຫ້ເອົາຖືກດວງຕາ. Blur Gazelle Blur ໂອເຄ. ແກ້ມນີ້ກໍກວມເອົາໂລດເນາະ ກວມເອົາ. Letter Blur Gazelle Blur ເຮັດຕາມໆນີ້ໄປ. ຄລິກອອກບໍ່? ເຮັດຊ້ຳໆແບບນີ້ໄປຕະຫຼອດເດີ ຈົນໃຫ້ໄດ້ໝົດໃບໜ້າເນາະ. ເອົາເລີຍ. ນີ້ປະມານຢູ່ 15 ກໍໄດ້. ໃຫ້ມາປັບດວງຕາຂອງຕົວແບບນີ້ເນາະ. ນອກຈາກນີ້ເຮົາ ອັນອື່ນໄດ້ໝົດແລ້ວ ຊິມາແປງຜົມເນາະ ໃຫ້ເສັ້ນຜົມຟົງໆຂຶ້ນໄດ້ເນາະ ໂດຍການເຂົ້າມາຫາເຄື່ອງມື Brush Tool ເນາະ ເລືອກຫົວແປງນ້ອຍທີ່ສຸດເນາະ ຫົວແປງນ້ອຍທີ່ສຸດເລີຍເນາະ ແລ້ວກໍມາເປັນສີດຳຂຶ້ນມາເນາະ ຫຼືຊິມາເລືອກເອົາອັນຜົມຂອງຕົວແບບເລີຍກໍໄດ້ ແລ້ວກໍມາເຄື່ອງມືນີ້ເນາະ ຂີດໄປເລີຍເນາະ. ເອົາເລີຍ ໃຫ້ສຸດເນາະ. ຫຼັງຈາກເຮົາໄດ້ເສັ້ນຜົມໃຫ້ກັບຕົວແບບແລ້ວ ໃຫ້ເຂົ້າໄປຫາຟິວເຕີເບລີ ຟິວເຕີບລັອກຟີຟາຍຕື່ມຄັ້ງໜຶ່ງ. ສາມາດມາແນບເສັ້ນຜົມເນາະ ຕົວແບບ ແນບເຂົ້າໄປ ໃຫ້ມັນຕິດກັບໃນຜົມເລີຍ ໃຫ້ຕິດໄປເລີຍເດີ. ຖ້າເຮົາໄດ້ສ່ຳນີ້ກໍກົດໂອເຄເລີຍ. ເຫັນວ່າຕົວແບບທີ່ເຮົາ ຫຼັງຈາກການຕົບແຕ່ງ ກໍຊິໄດ້ປະມານນີ້ເນາະ. ເຊບຕື່ມຄັ້ງໜຶ່ງ ເພາະວ່າເຮົາໄດ້ຕົວແບບໄດ້ປະມານນີ້ແລ້ວ ທີ່ຈະຕົບແຕ່ງຈາກ Lightroom ມາສູ່ Photoshop ໄດ້ແລ້ວເນາະ ເຮົາກໍມາຕົບແຕ່ງໃສ່ຂະໜາດເຈ້ຍໃບໃໝ່.